ໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ລົງກວດກາລົດບັນທຸກໜັກສາມຈຸດຕາມເສັ້ນທາງພາຍໃນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນລາຍງານວ່າ ວັນທີ 18 ພະຈິກ 2025 ຜ່ານມາ, ຄະນະສະເພາະກິດກວດກາລົດບັນທຸກໜັກ ແລະ ກວດກາເຕັກນິກລົດບັນທຸກ ຕາມຂໍ້ຕົກລົງສະບັບເລກທີ 13717/ຍທຂ ລົງວັນທີ 16 ມິຖຸນາ 2025 ໄດ້ລົງກວດກາລົດບັນທຸກໜັກ ແລະ ກວດກາເຕັກນິກລົດບັນທຸກຕາມເສັ້ນທາງພາຍໃນນະຄອນຫຼວງວຽງຈັນສາມຈຸດຄື ໜຶ່ງ ເສັ້ນທາງ 450 ປີ, ສອງ ເສັ້ນທາງ 13 ເໜືອ ເຂດບ້ານສີເກີດ, ສາມ ເສັ້ນທາງໜອງແຕ່ງ ເຂດບ້ານຈັນສະຫວ່າງ. ຜ່ານການກວດກາ ພົບເຫັນລົດບັນທຸກມີນ້ຳໜັກເກີນ, ເຊິ່ງໄດ້ມີການປັບໃໝ ແລະ ຄຽນຖ່າຍຕາມລະບຽບການ, ໂດຍອີງໃສ່ຂໍ້ຕົກລົງວ່າດ້ວຍການອະນຸຍາດນ້ຳໜັກລວມສູງສຸດຂອງລົດບັນທຸກໜັກສະບັບເລກທີ 9393/ຍທຂ ລົງວັນທີ 13 ເມສາ 2025.